ຈົ້າໜ້າທີ່ຕຳຫຼວດໃນແຂວງບໍ່ແກ້ວໄດ້ສ້າງຜົນງານຊຸດໃໝ່ເນາະ ກໍຄືສາມາດກວາດຍຶດຢາເສບຕິດບໍ່ຕ່ຳກວ່າ19,500,000 ເມັດ ພ້ອມກັບຂອງກາງອື່ນໆ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບຜົນງານຂອງເຈົ້າໜ້າທີ່ ປກສ ຫຼືວ່າເຈົ້າໜ້າທີ່ຕຳຫຼວດແຂວງບໍ່ແກ້ວ ທີ່ໄດ້ໂຊຜົນງານຊິ້ນໃໝ່ ຫຼັງຈາກທີ່ວ່າໄດ້ໂຊໄປກ່ອນໜ້ານີ້ ກໍຄືການກວາດຍຶດຢາເສບຕິດປະເພດຢາບ້າໄດ້ຈຳນວນ 10 ລ້ານເມັດ, ແຕ່ວ່າໄດ້ພຽງແຕ່ຂອງກາງທີ່ເປັນຢາເສບຕິດ ແລະກະລົດເທົ່ານັ້ນ, ແຕ່ວ່າຄົນທີ່ເປັນເຈົ້າຂອງຢາສາມາດທີ່ຈະໜີໄປໄດ້. ແຕ່ຫ່າງກັນພຽງອາທິດດຽວ, ເຈົ້າໜ້າທີ່ຕຳຫຼວດແຂວງບໍ່ແກ້ວໄດ້ໂຊຜົນງານຊິ້ນໃໝ່ ກໍຄືມີການຈັບກຸມຢາເສບຕິດລັອດໃຫຍ່ກວ່າເດີມ ກໍຄືຈຳນວນ19,500,000 ເມັດເນາະ, ເຊິ່ງວ່າໄດ້ທັງຄົນ ໄດ້ທັງຂອງກາງທີ່ເປັນລົດ ແລະ ຢາເສບຕິດພ້ອມເນາະ. ເຊື່ອວ່າຫຼາຍທ່ານໜ້າຈະໄດ້ເຫັນຂ່າວນີ້ ແລະກະຕົກໃຈກັບກອງຂອງຢາເສບຕິດ ຫຼືວ່າກອງຂອງຢາບ້າຈົນສູງຖ້ວມຫົວຂອງຜູ້ຕ້ອງຫາ, ເຊິ່ງວ່າເປັນລັອດໃຫຍ່ຂອງແທ້ເນາະ, ເຊິ່ງວ່າຈັບໄດ້ແຕ່ລະຄັ້ງນີ້ລັອດໃຫຍ່ທັງນັ້ນ. ເຈົ້າໜ້າທີ່ ປກສ ແຂວງບໍ່ແກ້ວເນາະ ໄດ້ທຳການກັກລົດ 22 ລໍ້ທີ່ເປັນຫົວລາກເນາະ, ເຊິ່ງວ່າບັນຈຸຢາບ້າມາທັງໝົດເນາະ ກໍຄືເຕັມຄັນຫັ້ນແຫຼະ ກໍຄື19,500,000 ເມັດ. ເຈົ້າໜ້າທີ່ ປກສ ແຂວງບໍ່ແກ້ວລາຍງານວ່າ ໃນວັນທີ 17 ພຶດສະພາ ປີ 2025 ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດນ້ຳເກິ່ງ ໄດ້ກວດກາລົດບັນທຸກ 22 ລໍ້ ປະເພດຫົວລາກ ທີ່ຂັບຂີ່ມາຕັ້ງແຕ່ເມືອງຕົ້ນເຜິ້ງ ຈະລົງໄປທີ່ເມືອງຫ້ວຍຊາຍ, ເຊິ່ງປ້າຍທະບຽນຂອງຫົວລາກ ບກ 4489 ອຸດົມໄຊ ແລະ ປ້າຍທະບຽນຂອງຫາງລາກກໍຄື ບກ 4753 ອອກແຂວງຫຼວງນ້ຳທາ. ຜູ້ຂັບຂີ່ໜຶ່ງຄົນຊື່ທ້າວແປຫວ່າງ ອາຍຸ 29 ປີເທົ່ານັ້ນ, ອາຊີບກໍຄືເປັນຄົນຂັບລົດ, ສັນຊາດລາວ, ຊົນເຜົ່າມົ້ງ, ຢູ່ບ້ານໂພນສະຫວ່າງໃຕ້ ຂໍອະໄພ, ຢູ່ບ້ານໂພນສະຫວ່າງ ເມືອງນ້ຳບາກ ແຂວງຫຼວງພະບາງ. ການກວດຄົ້ນພົບວ່າລົດຄັນດັ່ງກ່າວໄດ້ດັດແປງສະພາບ ແລະ ກະຊຸກເຊື່ອງຢາເສບຕິດໄວ້ພາຍໃນຕູ້ຄອນເທນເນີ. ເຈົ້າໜ້າທີ່ຕຳຫຼວດປະຈຳຈຸດກວດນ້ຳເກິ່ງຈຶ່ງໄດ້ກັກຕົວຂອງຜູ້ຂັບຂີ່ ແລະ ກະລົດເອົາໄວ້ພ້ອມກັນ. ຜ່ານການກວດກາໄດ້ພົບເຫັນວ່າພົບຢາບ້າຈຳນວນ 78 ກະສອບ ແລະ ມີຈຳນວນ 9,750 ມັດ ເທົ່າກັບ 19,500,000 ເມັດ, ມີນ້ຳໜັກລວມກັນຢູ່ທີ່ 2,184 ກິໂລກຣາມ ຫຼືວ່າ 2 ຕັນກວ່າໆ. ເຄື່ອງຂອງກາງ ແລະ ກະເຄື່ອງຕິດຕົວຂອງຜູ້ກ່ຽວເນາະ ທີ່ມານຳກັນໃນລົດມີ ຕົວທີໜຶ່ງແນ່ນອນກໍຄືຢາບ້າຈຳນວນ 78 ກະສອບ ແລະ ກະມີ 9,750 ມັດ ເທົ່າກັບ 19,500,000 ເມັດ, ນ້ຳໜັກຢູ່ທີ່ 2,184 ກິໂລກຣາມ ແລະ ຕົວທີສອງກໍຄືລົດບັນທຸກປະເພດຫົວລາກເນາະ, ບັນທຸກ 22 ລໍ້ ປະເພດຫົວລາກສີແດງໜຶ່ງຄັນ, ປ້າຍທະບຽນຫົວລາກກໍຄື ບກ 4489 ອຸດົມໄຊ ແລະ ກະຫາງລາກ ບກ 4753 ຫຼວງນ້ຳທາ. ແລະ ຕົວທີສາມກໍຄືໂທລະສັບໜຶ່ງໜ່ວຍເນາະ, ຍີ່ຫໍ້ກໍຄື Infinix ສີຟ້າ ຈຳນວນໜຶ່ງໜ່ວຍ. ປັດຈຸບັນທາງເຈົ້າໜ້າທີ່ວິຊາສະເພາະພວມດຳເນີນການສືບສວນສອບສວນເພື່ອຂະຫຍາຍຜົນ ແລະ ກະນຳຕົວຂອງຜູ້ກ່ຽວໄປດຳເນີນຄະດີຕາມກົດໝາຍຂອງ ສປປ ລາວ ເນາະ. ອັນນີ້ກໍຄືຂ່າວທີ່ເກີດຂຶ້ນ. ຕອນນີ້ຫຼາຍແຟນເພຈກຳລັງນຳສະເໜີຂ່າວນີ້ ເພາະວ່າເປັນຂ່າວທີ່ສັງຄົມໃຫ້ຄວາມສົນໃຈເນາະ, ເພາະວ່າການຈັບກຸມຢາເສບຕິດຖືວ່າເປັນລັອດໃຫຍ່ທີ່ເກີດຂຶ້ນມາໃໝ່ໆເນາະ, ສົດໆໃໝ່ໆ ກໍຄືຫາກະມີຂ່າວລົງໃນໂລກໂຊຊຽວ, ເຊິ່ງຫຼາຍຄົນກໍເຂົ້າໄປສະແດງຄວາມຄິດຄວາມເຫັນຈຳນວນຫຼາຍໃນປັດຈຸບັນ. ຄືລັອດນີ້ຍອມຮັບວ່າໃຫຍ່ຈິງເນາະ, ເພາະວ່າຊຸດແລ້ວນີ້ພຽງແຕ່ 10 ລ້ານເມັດ, ແຕ່ວ່າອັນນີ້ 19,500,000 ເມັດ, ເຊິ່ງວ່າມູນຄ່າກໍບໍ່ທຳມະດາຢູ່ແລ້ວເນາະ. ຕອນນີ້ຍັງບໍ່ສາມາດປະເມີນມູນຄ່າເນາະ, ເພາະວ່າເຈົ້າໜ້າທີ່ນີ້ຍັງບໍ່ທັນໄດ້ສະຫຼຸບວ່າ ມູນຄ່າຂອງຢາເສບຕິດທີ່ຈັບມາໄດ້ນີ້ມັນປະມານເທົ່າໃດ, ແຕ່ເຮົາມາຄຳນວນຫຼິ້ນໆນຳກັນເນາະ, ເອົາລາຄາຕະຫຼາດທີ່ວ່າເຂົາຂາຍກັນໃນປັດຈຸບັນກໍຄື ຢາບ້າປົກກະຕິຕອນນີ້ກໍຄືເມັດໜຶ່ງກໍຄື 5,000 ກີບເນາະ, ເມັດໜຶ່ງ 5,000 ກີບ ສຳລັບຢູ່ໃນລາວເຮົາໃນປັດຈຸບັນ. ເອົາ 5,000 ກີບມາຄູນໃຫ້ກັບ 19,500,000 ເມັດເນາະ, ກໍເທົ່າກັບ 97,500 ລ້ານກີບ, 97,500 ລ້ານກີບ. ອັນນີ້ກໍຄືມູນຄ່າຕົວຈິງທີ່ວ່າຂາຍຍ່ອຍເນາະ, ກໍຄືມູນຄ່ານີ້ມະຫາສານເນາະ, ຜູ້ໃດໄດ້ໄປ ຫຼືວ່າລອດໄປນີ້ລວຍແນ່ນອນເນາະ, ລັອດດຽວນີ້ລວຍເລີຍເນາະ, ກໍຄືກິນທັງຊາດກໍບໍ່ໝົດ ຄັນຄົນທົ່ວໄປເນາະ. ລາຄາແຕ່ລະພື້ນທີ່ມັນກໍອາດຈະແຕກຕ່າງກັນໄປ, ມູນຄ່າອາດຈະສູງກວ່ານີ້ອີກ, ເພາະວ່າໃນແຕ່ລະພື້ນທີ່ມັນກໍບໍ່ຄືກັນເນາະ ສຳລັບລາຄາຂອງຢາເສບຕິດ, ແຕ່ຄ່າວໆກໍຄືຢູ່ປະມານນີ້ແຫຼະເນາະ, ກໍຄື 97,500 ລ້ານກີບເນາະ. ອັນນີ້ກໍຄືມູນຄ່າທີ່ຈັບໄດ້ໃນຊຸດນີ້. ຄືງານນີ້ຕ້ອງຊົມເຊີຍເຈົ້າໜ້າທີ່ຕຳຫຼວດໃນການປະຕິບັດໜ້າທີ່ໄດ້ດີສົມຄວນເນາະ. ຈຸດກວດນ້ຳເກິ່ງນີ້ມັນກໍຈະຢູ່ລະຫວ່າງເມືອງຕົ້ນເຜິ້ງ ແລະ ກໍເມືອງຫ້ວຍຊາຍ, ເຊິ່ງວ່າເປັນເສັ້ນທາງຖືກລຳລຽງຢາເສບຕິດຫຼາຍທີ່ສຸດແຫ່ງໜຶ່ງໃນປະເທດລາວຂອງເຮົາ, ເຊິ່ງວ່າເຈົ້າໜ້າທີ່ກໍສາມາດໂຊຜົນງານໄດ້ຕະຫຼອດເວລາເນາະ, ກໍຄືແຕ່ລະຄັ້ງ ຈຸດກວດແຕ່ລະເທື່ອ ສ່ວນໃຫຍ່ທີ່ຈັບໄດ້ກໍແມ່ນເສັ້ນທາງນີ້ແຫຼະ, ຈຸດກວດນ້ຳເກິ່ງລະຫວ່າງເມືອງຕົ້ນເຜິ້ງ ແລະ ເມືອງຫ້ວຍຊາຍເນາະ. ເຂົາກໍຈະມີການລຳລຽງຈາກສອງເມືອງນີ້ໄປຫາກັນເນາະ ຫຼືວ່າເອີ້ນວ່າເສັ້ນທາງຍຸດທະສາດຂອງວົງການ ຂົນສົ່ງຢາເສບຕິດກໍວ່າໄດ້ ສຳລັບຈຸດກວດນ້ຳເກິ່ງເນາະ. ຈຸດກວດນ້ຳເກິ່ງນີ້ໂຊຜົນງານອອກມາເລື້ອຍໆເນາະ. ກ່ອນໜ້ານີ້ກໍຄືເຮົາວ່າແຫຼະ ໄດ້ໂຊຜົນງານໄປແລ້ວໃນວັນທີ 10 ເດືອນ 5 ປີ 2025 ທາງເຈົ້າໜ້າທີ່ປະຈຳຈຸດກວດນ້ຳເກິ່ງກໍໄດ້ປາກົດວ່າມີລົດຄັນໜຶ່ງທີ່ວ່າຂັບມາແລ້ວມັນຜິດປົກກະຕິ ແລະກະໄດ້ໄປກວດຄົ້ນເນາະ ກໍຄືມີການລັກລອບຂົນສົ່ງຢາເສບຕິດປະເພດຢາບ້າເຊັ່ນດຽວກັນ ຈຳນວນ 50 ກະສອບ ແລະກະລວມມີ 5,000 ມັດ ເທົ່າກັບ 10 ລ້ານເມັດເນາະ ອັນນັ້ນມູນຄ່າປະມານ 50,000 ລ້ານກີບເນາະ. ກ່ອນໜ້ານີ້ ອັນນີ້ກໍເປັນຜົນງານຂອງເຈົ້າໜ້າທີ່ຕຳຫຼວດໃນແຂວງບໍ່ແກ້ວເນາະ ທີ່ວ່າໄດ້ຈັບໄປກ່ອນໜ້ານີ້ພຽງແຕ່ 10 ລ້ານເມັດ ແຕ່ວ່າໃນປັດຈຸບັນກໍຄື 19 ລ້ານ 5 ແສນເມັດເນາະ. ສອງເຫດການນີ້ຫ່າງກັນໜ້ອຍດຽວເນາະ ສອງເຫດການນີ້ຫ່າງກັນພຽງແຕ່ 7 ວັນເທົ່ານັ້ນເນາະ ຫ່າງກັນອາທິດດຽວ ທີ່ວ່າເຈົ້າໜ້າທີ່ຕຳຫຼວດສາມາດທີ່ຈະກວດກັກ ແລະກະຍຶດສິ່ງຂອງເນາະ ທີ່ເປັນຂອງກາງໄດ້ເນາະ ຫ່າງກັນພຽງ 7 ວັນເທົ່ານັ້ນ. ມີແຕ່ລົດໃຫຍ່ໆ ກ່ອນໜ້ານີ້ 10 ລ້ານ ວັນນີ້ 19 ລ້ານ 5 ແສນເນາະ ເຫັນບໍ່? ສັງເກດເບິ່ງ ຫ່າງກັນໜ້ອຍດຽວໜຶ່ງ ສະແດງໃຫ້ເຫັນວ່າການຂົນສົ່ງຢາເສບຕິດຢູ່ໃນເສັ້ນທາງນີ້ເກືອບທຸກວັນເນາະ ເຂົາເຈົ້າຂົນຕະຫຼອດ. ບັນຫາວ່າເຮົາຈະຮູ້ຫຼືບໍ່ຮູ້ ມັນກໍແລ້ວແຕ່ວ່າເຂົາເຈົ້ານີ້ຕົບຕາເຈົ້າໜ້າທີ່ແບບໃດ ອາດຈະມີການດັດແປງສະພາບລົດ ເຮັດແບບນັ້ນແບບນີ້ ຊຸກເຊື່ອງໄດ້ເນາະ ຕົບຕາເຈົ້າໜ້າທີ່. ແຕ່ເຈົ້າໜ້າທີ່ກໍຕ້ອງ ເຂົາເຈົ້າກໍມີເທັກນິກໃນການກວດກາຢູ່ແລ້ວເນາະ ເພາະວ່າເຂົາເຈົ້າກໍຮ່ຳຮຽນມາເລື່ອງນີ້ໂດຍສະເພາະ ກໍຮູ້ຢູ່ແລ້ວວ່າເສັ້ນທາງນີ້ມັນເປັນເສັ້ນທາງຍຸດທະສາດຂອງວົງການຂົນສົ່ງຢາເສບຕິດ. ສະນັ້ນ ເຈົ້າໜ້າທີ່ເຂົາເຈົ້າກໍຕ້ອງເອົາຄົນທີ່ມີຄວາມຮູ້ຄວາມສາມາດເນາະ ໃນການເຂົ້າໄປປະຈຳການ ແລະກໍສາມາດທີ່ຈະກວດກັກກວດຍຶດໄດ້ຕະຫຼອດເນາະ ໃນຊ່ວງທີ່ຜ່ານມາ. ອັນທີ່ລອດໄປແດ່ກໍມີເນາະ ອັນທີ່ຖືກຈັບແດ່ກໍມີ ກໍປະປົນກັນໄປ ເພາະວ່າມັນກໍບໍ່ໄດ້ 100% ດອກວ່າເຮົາຈະກວດພົບ ເພາະວ່າພວກທີ່ເຂົາດັດແປງສະພາບລົດລາງພາຫະນະ ຫຼືວ່າຍານພາຫະນະໃນການຂົນສົ່ງແຕ່ລະຄັ້ງນີ້ ມັນກະແນບນຽນຂຶ້ນເລື້ອຍໆ. ບາງທີນີ້ອຸດສ່າແບບຕັດເຫຼັກຈອດເຫຼັກໃໝ່ເນາະ ອັນນີ້ກໍຈະຍາກໃນການກວດກາ ເພາະວ່າເຈົ້າໜ້າທີ່ກໍຕ້ອງໄດ້ໄປເຊັກເບິ່ງວ່າອັນໃດມັນມີຄວາມຜິດປົກກະຕິ ແລ້ວກໍຈັ່ງຄ່ອຍກວດເນາະ. ຄັນວ່າອັນໃດແບບປົກກະຕິກໍສາມາດທີ່ຈະຜ່ານໄດ້ ມັນບໍ່ແນ່ເດ້ ເພາະວ່າຊຸມື້ນີ້ການດັດແປງເຂົາເຈົ້າລົງທຶນຄ່ອນຂ້າງທີ່ຈະຫຼາຍ ເຈາະລົດແລ້ວກໍຈອດຄືນໃໝ່ເນາະ ໄປພຸ້ນແລ້ວກໍຜ່າອອກເອົາເນາະ. ຫຼາຍຄົນໜ້າຈະສັງເກດເຫັນສິ່ງທີ່ມັນຜິດປົກກະຕິເນາະ ຈາກການທີ່ຈັບກຸມມາໂດຍຕະຫຼອດ ກໍຄືການຈັບກຸມສ່ວນໃຫຍ່ຫຼັງໆທີ່ວ່າເກີດຂຶ້ນໃນບໍ່ແກ້ວ ມັນຈະແຕກຕ່າງຈາກການຈັບກຸມຈາກແຂວງອື່ນໆເນາະ. ແຂວງອື່ນໆກໍຈະປົກກະຕິ ລົດມັນບໍ່ໃຫຍ່ປານໃດ 100 ແມັດ 200 ແມັດ ຫຼືວ່າບາງທີກໍມັດສອງມັດວ່າຊີ້ນະ. ແຕ່ວ່າການຈັບກຸມໃນແຂວງບໍ່ແກ້ວນີ້ຄ່ອນຂ້າງທີ່ຈະເປັນລົດໃຫຍ່ໆເນາະ ຈັບໄດ້ທີ່ແຂວງບໍ່ແກ້ວແຕ່ລະຄັ້ງນີ້ລົດໃຫຍ່ທັງນັ້ນເນາະ ຫຼາຍສິບເມັດ ຂໍອະໄພ ຫຼາຍສິບລ້ານເມັດຂຶ້ນໄປເນາະ. ສະເໝືອນວ່າມັນເປັນທີ່ຕັ້ງຂອງສຳນັກງານໃຫຍ່ ຫຼືວ່າທີ່ເກັບ ຫຼືວ່າໂກດັງໃຫຍ່ຂອງນີ້ແຫຼະ ພວກທີ່ເຮັດກ່ຽວກັບເລື່ອງຂອງຢາເສບຕິດນີ້ເນາະ. ປະມານວ່າມັນມີໂຮງງານນີ້ແຫຼະ ຕັ້ງຢູ່ໃນແຂວງບໍ່ແກ້ວ ອັນນີ້ສົງໄສຊື່ໆເນາະ ເພາະວ່າມັນອອກມາແຕ່ລະຄັ້ງນີ້ເໝືອນວ່າກຳລັງອອກມາຈາກໂຮງງານໃໝ່ໆ ແລ້ວກໍຈະພ້ອມທີ່ຈະກະຈາຍໄປສູ່ແຂວງອື່ນໆ ຫຼືວ່າສົ່ງອອກໄປຍັງຕ່າງປະເທດເນາະ. ອັນນີ້ກໍເປັນພຽງຂໍ້ສົງໄສ ຫຼືບໍ່ກໍນີ້ແຫຼະ ມັນອາດຈະມີໂຮງງານຢູ່ໃນນັ້ນ ຫຼືບໍ່ມັນກໍມີບ່ອນທີ່ເກັບ ບ່ອນທີ່ຫຍັງຕ່າງໆ ເພາະວ່າສ່ວນໃຫຍ່ນີ້ຂົນອອກໄປຕ່າງແຂວງເນາະ ຂົນອອກຈາກບໍ່ແກ້ວໄປຕ່າງແຂວງ ສະແດງວ່າເຂົາໄປເອົາຢາເສບຕິດຢູ່ໃນແຂວງບໍ່ແກ້ວເນາະ ມັນບໍ່ແມ່ນທາງຜ່ານເນາະ. ຈາກຫຼັກຖານທີ່ວ່າເຈົ້າໜ້າທີ່ພົບແຕ່ລະຄັ້ງນີ້ ສ່ວນໃຫຍ່ແມ່ນລົດໃຫຍ່ໆ ທີ່ຈະເອົາໄປກະຈາຍຢູ່ແຂວງອື່ນ ຫຼືບໍ່ກໍຂ້າມໄປຍັງປະເທດເພື່ອນບ້ານຂອງເຮົາ ຕົວຢ່າງຄືໄທ ແລະກໍມຽນມາເນາະ. ເພາະວ່າແຂວງບໍ່ແກ້ວນີ້ເປັນພື້ນທີ່ສຳຄັນທີ່ຕັ້ງຢູ່ໃນພື້ນທີ່ຂອງເຂດສາມຫຼ່ຽມທອງຄຳ ກໍຄືມີຈຸດຈອດກັນລະຫວ່າງຫຼາຍປະເທດ ທັງລາວ ທັງມຽນມາ ແລະກະທັງປະເທດໄທເນາະ ທີ່ວ່າຕິດຈອດກັນ. ມັນເປັນພື້ນທີ່ທີ່ມີຄວາມສຸ່ມສ່ຽງໃນການເຄື່ອນໄຫວຂອງກຸ່ມຄ້າຢາເສບຕິດຂ້າມຊາດເນາະ ເຊິ່ງວ່າໃນຊ່ວງທີ່ຜ່ານມາເຮົາເອງກໍໄດ້ຍິນຂ່າວມາໂດຍຕະຫຼອດ ຢ່າງກັບເຫດການທີ່ວ່າມັນເກີດຂຶ້ນເນາະ ເຫດການຄວາມບໍ່ສະຫງົບທີ່ວ່າມັນເກີດຂຶ້ນໃນແຂວງບໍ່ແກ້ວ ຢູ່ທີ່ເມືອງປາກທາເນາະ ກໍຄືເລື່ອງຂອງທະຫານລາວປະທະກັບກຸ່ມແກັງຢາເສບຕິດນີ້ແຫຼະ ກໍກ່ຽວຂ້ອງກັບເລື່ອງວົງການດຽວກັນນີ້ແຫຼະ ກໍຄືມັນເປັນຂະບວນການຄ້າຢາເສບຕິດຂ້າມຊາດເນາະ ທີ່ວ່າມັນຢູ່ຕາມຊາຍແດນທີ່ວ່າຈະສົ່ງຢາເສບຕິດຂ້າມໄປຂ້າມມາຫາກັນເນາະ. ອັນນີ້ກໍເປັນທຸລະກິດມືດຂອງຜູ້ທີ່ວ່າມີອິດທິພົນເນາະ. ອັນນີ້ກໍຄືສິ່ງທີ່ໜ້າເປັນຫ່ວງຫຼາຍກັບການທີ່ມັນເກີດຂຶ້ນໃນແຂວງບໍ່ແກ້ວ ເພາະວ່າເຈົ້າໜ້າທີ່ສາມາດຈັບໄດ້ແຕ່ລະຄັ້ງນີ້ແມ່ນລົດໃຫຍ່ໆທັງນັ້ນ. ກ່ອນໜ້ານີ້ກໍແກະໃສ່ລົດດຳ ບາດນີ້ກໍແກະໃສ່ລົດ 22 ລໍ້ ຕໍ່ໄປຊິແມ່ນ ຂໍໂທດ ເຈົ້າໜ້າທີ່ວ່າລົດໄຟກໍບໍ່ແມ່ນເນາະ ມັນເນາະ ບ້ານເຮົາມີສາຍດຽວເນາະ ເວົ້າໄປຊິຜິດຊ້ຳເນາະ. ຄືບັນຫາຢາເສບຕິດນີ້ບັນຫາໃຫຍ່ຂອງທຸກຊາດຢູ່ແລ້ວ ມັນບໍ່ສະເພາະແຕ່ປະເທດເຮົາ ປະເທດໃດກໍມີຢາເສບຕິດເນາະ. ພຸ້ນທາງແຖບຕາເວັນຕົກຫຍັງຕ່າງໆ ເຂົາແຮ່ງໜັກກວ່າເຮົາເນາະ ເຂົາເຈົ້າແຮ່ງເປັນຂະບວນການເນາະ ທີ່ວ່າເຫັນຕາມຂ່າວຫຍັງຕ່າງໆເນາະ. ສະນັ້ນບັນຫາເລື່ອງຂອງຢາເສບຕິດມັນເປັນບັນຫາທົ່ວໂລກຢູ່ແລ້ວ ທຸກໆປະເທດມີບັນຫາເລື່ອງຂອງຢາເສບຕິດເນາະ. ປະເທດໃດທີ່ບັງຄັບໃຊ້ກົດໝາຍຢ່າງຈິງຈັງ ແລະກະເດັດຂາດນີ້ ກະຈະເຮັດໃຫ້ບັນຫາເລື່ອງຂອງຢາເສບຕິດນີ້ມັນເບົາບາງລົງໄດ້ຫຼາຍສົມຄວນເນາະ. ບາງປະເທດນີ້ເຂົາເຈົ້າຍັງລົງໂທດສະຖານໜັກຢູ່ເດ້ເນາະ ກໍຄືມີການປະຫານຊີວິດສຳລັບຜູ້ທີ່ວ່າມີຢາເສບຕິດໄວ້ໃນຄອບຄອງ ປະມານນີ້ ປະມານນີ້ເນາະ ເຂົາເຈົ້າກຳນົດໄວ້ແຕ່ລະຂັ້ນ ແຕ່ລະຂັ້ນເນາະ. ຖ້າວ່າມັນເຖິງຂັ້ນເຂົາເຈົ້າປະຫານເລີຍ ເຂົາເຈົ້າຈະບໍ່ມີການລີລໍວ່າພັກໂທດ ຫຼືວ່າຫຍັງຕ່າງໆເນາະ ບໍ່ມີເນາະ ກໍຄືປະຫານທັນທີ. ອັນນີ້ກໍເຮັດໃຫ້ບ້ານເຂົານີ້ມັນມີບັນຫາເລື່ອງຂອງຢາເສບຕິດມັນໜ້ອຍເນາະ. ສັງເກດເບິ່ງປະເທດໃດທີ່ວ່າບັງຄັບໃຊ້ກົດໝາຍຢ່າງຈິງຈັງ ແລ້ວກໍມີໂທດໜັກສະຖານແບບປະຫານຊີວິດແບບນີ້ ກໍເຮັດໃຫ້ຢາເສບຕິດນີ້ມັນຫຼຸດນ້ອຍຖອຍລົງເນາະ ມັນບໍ່ຄ່ອຍມີຫຼາຍຄືກັບປະເທດທີ່ຄ່ອນຂ້າງທີ່ມີກົດໝາຍຢ່ອນຍານ ມັນກໍຈະເຮັດໃຫ້ມີບັນຫາເລື່ອງຂອງຢາເສບຕິດນີ້ສູງຂຶ້ນ. ເນາະ ຄືການແກ້ບັນຫາທີ່ມີປະສິດທິພາບ ກໍຄືເລື່ອງຂອງການບັງຄັບໃຊ້ກົດໝາຍຢ່າງຈິງຈັງເນາະ ເພາະວ່າປະເທດໃດທີ່ວ່າເຂົາເຈົ້າຈິງຈັງກັບເລື່ອງຂອງການບັງຄັບໃຊ້ກົດໝາຍເລື່ອງຂອງຢາເສບຕິດ ກໍເຮັດໃຫ້ຜູ້ຄົນຢ້ານເນາະ ເພາະວ່າຖ້າຈັບໄດ້ເຂົາປະຫານແທ້ເດ້ເນາະ ບໍ່ກ້າສ່ຽງເນາະ ຄືບ້ານເຮົານີ້ ຕິດຄຸກວ່າເທົ່ານັ້ນປີເທົ່ານີ້ປີ ບາງທີຍັງບໍ່ໄດ້ຮອດ ກໍອະໄພຍະໂທດອອກມາ ກໍມາເຮັດໃໝ່ເນາະ ສ່ວນຫຼາຍເປັນແນວນີ້ບ້ານເຮົາ ເພາະຄົນໃນຊາດຫ່າງ ຄືແບບ ເອົາເຂົ້າໄປ ຄືປະເທດທີ່ວ່າເຂົາເຈົ້າມີກົດໝາຍເຂັ້ມງວດເລື່ອງຂອງຢາເສບຕິດນີ້ ເຂົາປາບປາມຢ່າງຈິງຈັງ ແລະ ບັນຫາເລື່ອງຂອງຢາເສບຕິດນີ້ມັນຫຼຸດນ້ອຍຖອຍລົງ. ບັດນີ້ຄົນໃນຊາດເຂົາເຈົ້າມັນກໍຫ່າງໄກຢາເສບຕິດ ແລະກະເຂົາກໍຫາບຸກຄະລາກອນຄຸນນະພາບໃນປະເທດນີ້ໄດ້ງ່າຍເນາະ. ຄັນປະເທດໃດຕິດຢາເສບຕິດມອມແມມ ແນ່ນອນແຫຼະ ຫາບຸກຄະລາກອນທີ່ມີຄຸນນະພາບໃນອະນາຄົດເປັນເລື່ອງທີ່ວ່າເປັນໄປໄດ້ຍາກຫຼາຍ. ແຕ່ວ່າປະເທດທີ່ມີການບັງຄັບໃຊ້ກົດໝາຍຢ່າງເຂັ້ມງວດ ແລະ ບັດນີ້ບຸກຄະລາກອນເຂົາຫ່າງໄກຈາກຢາເສບຕິດວ່າຊີ້ ເຂົາກໍຕັ້ງໃຈຮ່ຳຕັ້ງໃຈຮຽນ ກາຍເປັນບຸກຄະລາກອນທີ່ມີຄຸນນະພາບ ທີ່ຈະມາພັດທະນາປະເທດຊາດ ເຮັດໃຫ້ປະເທດຊາດມັນຈະເລີນໄວເນາະ. ອັນນີ້ກໍຄືຜົນສືບເນື່ອງກັນເນາະ. ຕົວຢ່າງຄືປະເທດຍີ່ປຸ່ນ ແລະ ກໍສິງກະໂປ ການພັດທະນາຂອງເຂົາເຈົ້ານີ້ແບບກ້າວກະໂດດ ທັງໆທີ່ສອງປະເທດນີ້ຄ່ອນຂ້າງທີ່ຈະມີຂໍ້ຈຳກັດ. ຍີ່ປຸ່ນກໍຢູ່ເກາະ ສິງກະໂປກໍປະເທດນ້ອຍ ບໍ່ມີຊັບພະຍາກອນ ແຕ່ເປັນຫຍັງເຂົາຈະເລີນເນາະ ກໍຍ້ອນວ່າເຂົາຈິງຈັງໃນເລື່ອງຂອງການບັງຄັບໃຊ້ກົດໝາຍ. ຄືສິງກະໂປ ຕົວຢ່າງເນາະ ບໍ່ຕ້ອງເວົ້າເລື່ອງຢາເສບຕິດ ກໍຄືແຄ່ຖິ້ມໝາກຝຣັ່ງລົງນີ້ກໍຖືກປັບໃໝເນາະ ຖືກປັບໃໝບັກຫຼາຍໆ. ອັນນີ້ຄືຄວາມເຂັ້ມງວດຂອງການບັງຄັບໃຊ້ກົດໝາຍໃນຕ່າງປະເທດເນາະ. ບັນຫາຢາເສບຕິດນີ້ເປັນສິ່ງທີ່ທຸກຄົນຕ້ອງຮ່ວມກັນໃນການແກ້ໄຂ. ມັນບໍ່ແມ່ນໜ້າທີ່ຂອງໃຜຄົນໃດຄົນໜຶ່ງ, ບໍ່ແມ່ນໜ້າທີ່ຕຳຫຼວດ, ບໍ່ແມ່ນໜ້າທີ່ຂອງລັດ. ທຸກຄົນຕ້ອງມີສ່ວນຮ່ວມນຳກັນໃນເລື່ອງຂອງການຕ້ານຢາເສບຕິດ. ເລີ່ມຕົ້ນທີ່ການບົ່ມສອນສະມາຊິກໃນຄອບຄົວ ກໍຄືລູກເຕົ້າ ໃຫ້ຫ່າງໄກຈາກຢາເສບຕິດ, ໃຫ້ເຫັນໂທດຂອງຢາເສບຕິດ. ຖ້າວ່າຕິດຢາແລ້ວມັນຈະເກີດຫຍັງຂຶ້ນເນາະ, ຕ້ອງບົ່ມສອນລູກຕັ້ງແຕ່ເນີນໆ ຕັ້ງແຕ່ເຂົາຍັງນ້ອຍ ກ່ອນທີ່ເຂົາຈະກ້າວເຂົ້າໄປລອງເນາະ, ຕ້ອງສອນໄວ້ກ່ອນເຖິງຜົນຮ້າຍຂອງຢາເສບຕິດທີ່ວ່າມັນຈະເກີດຂຶ້ນ. ຖ້າວ່າມື້ໜຶ່ງເນາະ ເຂົາເຈົ້າມີພູມຄຸ້ມກັນຈາກຄອບຄົວທີ່ດີ ກໍຈະເຮັດໃຫ້ເຂົາສາມາດຄິດໄດ້ເອງ ແລະ ກໍຫ່າງໄກຈາກຢາເສບຕິດດ້ວຍຕົວຂອງເຂົາເອງ. ອັນນີ້ກໍຈະເປັນພູມຕ້ານທານທີ່ດີໃຫ້ກັບສະມາຊິກໃນຄອບຄົວ ໂດຍສະເພາະລູກຫຼານລຸ້ນໃໝ່ເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກແດ່ ສຳລັບທ່ານໃດທີ່ວ່າມັກກິນດິບກິນແດງ ລາບກ້ອຍຊອຍຈຸ ຫຼືວ່າມັກດື່ມແອລກໍຮໍເປັນປະຈຳ ທັງເຫຼົ້າທັງເບຍເນາະ, ເຮົາຮູ້ນຳກັນຢູ່ແລ້ວວ່າແອລກໍຮໍມັນມີລິດທີ່ຈະທຳລາຍເຊວຕັບຂອງເຮົາ. ຖ້າວ່າເຮົາກິນເຂົ້າໄປຕໍ່ເນື່ອງ ມັນຈະເຮັດໃຫ້ເຊວຕັບເຮົາຕາຍ ແລ້ວກະເຮັດໃຫ້ຕັບຂອງເຮົານີ້ມັນກະດັນເນາະ, ມັນກະດັນກໍຄືຕັບແຂງຫັ້ນແຫຼະ. ສຸດທ້າຍແລ້ວເຮົາເອີ້ນວ່າພະຍາດຕັບແຂງຈາກການກິນເຫຼົ້າກິນເບຍຫຼາຍ ຫຼືບໍ່ ທ່ານໃດທີ່ວ່າມັກກິນອາຫານດິບເປັນປະຈຳ ເຮົາຮູ້ທັງຮູ້ 100% ຢູ່ແລ້ວວ່າມັນມີເຊື້ອໂລກເນາະ ທີ່ຈະເຂົ້າສູ່ຮ່າງກາຍຂອງເຮົາ, ບໍ່ສະເພາະແຕ່ພະຍາດໃບໄມ້ໃນຕັບ, ບໍ່ສະເພາະແຕ່ສານຕັບ, ບໍ່ສະເພາະແຕ່ໄວຣັສຕັບ, ມັນຍັງມີພະຍາດອີກຫຼາຍຢ່າງທີ່ມັນຈະເຂົ້າໄປໃນຕັບຂອງເຮົາ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນເນາະ, ກ່ອນທີ່ທ່ານຈະກາຍເປັນໂລກຕັບ ແລະ ປິ່ນປົວບໍ່ດີ. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ທ່ານໃດທີ່ວ່າມີອາການເມົາຄ້າງຕະຫຼອດ ກິນໂຕນີ້ໃຊ້ດີ, ເຮົາກໍກິນຢ່າງຕໍ່ເນື່ອງຄືກັນ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.